ຂໍຖວາຍຄວາມນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ທີ່ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະສັດທຳອັນປະເສີດທີ່ພະຈອມມຸນີຕັດໄວ້ດີແລ້ວ. ຂໍຖວາຍຄວາມນອບນ້ອມແດ່ເຫຼົ່າພະອະລິຍະສົງ ຜູ້ທີ່ດຳລົງສີລາຈາລິຍະວັດເປັນຕົ້ນ. ຂໍຈະເລີນສຸກສະບາຍດີອອກຕົນຍາດໂຍມ ພຸດທະບໍລິສັດຊາວລາວບັນດາເຜົ່າທຸກໆທ່ານ ທີ່ໄດ້ສະມາຄົມກັນຢູ່ ນະ ວັດພະທາດສຸວັນນະຜາຄຳແຫ່ງນີ້. ມື້ນີ້ກໍເປັນວັນມະຫາມົງຄຸນຢ່າງຍິ່ງສຳລັບປະຊາຊົນຊາວລາວບັນດາເຜົ່າທຸກໆທ່ານ, ນັ້ນກໍຄືວັນເພັງຂຶ້ນ 15 ຄ່ຳ. ມື້ນີ້ເປັນວັນສຳຄັນທາງພຸດທະສາສະໜາ ທີ່ຊາວພຸດລາວເຮົາໄດ້ຍຶດເອົາເປັນເຄື່ອງປະພຶດປະຕິບັດມາຊ້ານານ, ເຊິ່ງກໍເປັນວັນທີ່ທາງປະເທດຊາດບ້ານເມືອງເຮົາສະເຫຼີມສະຫຼອງໃນປາງບຸນພະທາດຫຼວງວຽງຈັນ ແລະ ໃນວັດພະທາດສຸວັນນະຜາຄຳເຮົາແຫ່ງນີ້ ກໍໄດ້ຈັດງານສະເຫຼີມສະຫຼອງນະມັດສະການພະທາດສຸວັນນະຜາຄຳມາທຸກໆປີບໍ່ໄດ້ຂາດ, ເຊິ່ງປີນີ້ກໍນັບວ່າເປັນປີມະຫາມົງຄຸນອີກວາລະໜຶ່ງ ທີ່ທາງຄະນະສັດທາສາທຸຊົນອອກຕົນຍາດໂຍມໄດ້ພ້ອມພຽງຮຽງໜ້າກັນໄດ້ມາຈັດງານຖວາຍນະມັດສະການຕໍ່ອົງພະເຈດີສຸວັນນະຜາຄຳແຫ່ງນີ້. ເຈດີສຸວັນນະຜາຄຳທີ່ອອກຕົນຍາດໂຍມໃຫ້ຄວາມເຄົາລົບ, ໃຫ້ຄວາມນອບນ້ອມ, ໃຫ້ຄວາມສັກກາລະບູຊາ ປະດຸດດັ່ງອົງສົມເດັດພະສຳມາສຳພຸດທະເຈົ້າ. ພຸດທະບໍລິສັດທັງຫຼາຍ, ການທີ່ເຮົາໄດ້ມານອບນ້ອມ, ການທີ່ເຮົາໄດ້ມາບູຊາເຈດີນັ້ນ, ທ່ານທັງຫຼາຍຮູ້ຈັກທີ່ໄປທີ່ມາຂອງຄຳວ່າເຈດີພຽງພໍແລ້ວຫຼືບໍ່? ອອກຕົນຍາດໂຍມ ປະຊາຊົນຊາວລາວບັນດາເຜົ່າ, ໂດຍສະເພາະພາຍໃນແຂວງບໍ່ແກ້ວ, ໄດ້ຍຶດເອົາເຈດີວັດພະທາດສຸວັນນະຜາຄຳ ເປັນປະດຸດດັ່ງສູນລວມຂອງຈິດໃຈຄົນພາຍໃນແຂວງບໍ່ແກ້ວ. ເນື່ອງຈາກວ່າວັດພະທາດສຸວັນນະຜາຄຳ ໂດຍມີອົງພະເຈດີນີ້ເປັນທີ່ກ່າວຂານ, ເປັນທີ່ລືຊາກັນໄປທຸກທົ່ວຂົງເຂດພາຍໃນເທດສະບານເມືອງຫ້ວຍຊາຍ ແລະ ນອກເທດສະບານເມືອງຫ້ວຍຊາຍ ວ່າອົງພະເຈດີສຸວັນນະຜາຄຳນີ້ມີຄວາມສັກສິດ, ມີຄວາມເຂັດຢຳຕ່າງໆນານາກັນ. ສະນັ້ນ ຈະດ້ວຍຄວາມເຂົ້າອົກເຂົ້າໃຈ, ຈະດ້ວຍສັດທາປະການໃດກໍຕາມ, ບາງທ່ານບາງຄົນໄດ້ມານອບນ້ອມ, ໄດ້ມາບູຊາເຈດີວັດພະທາດສຸວັນນະຜາຄຳ ກໍດ້ວຍອຸບາຍຕ່າງໆ, ກໍດ້ວຍຈຸດປະສົງນານາປະການແຕກຕ່າງກັນໄປ. ບາງທ່ານບາງຄົນມາບູຊາເຈດີວັດພະທາດສຸວັນນະຜາຄຳ ກໍດ້ວຍຈຸດປະສົງເພື່ອທີ່ຈະມານອບນ້ອມ, ມາລະລຶກເຖິງອົງສົມເດັດພະຜູ້ມີພະພາກເຈົ້າ ຜູ້ທີ່ເປັນຄູຂອງເທວະດາ ແລະ ມະນຸດ, ເພື່ອທີ່ຈະໄດ້ມານອບນ້ອມລຳລຶກເຖິງພະທຳ, ເພື່ອທີ່ຈະໄດ້ມາກາບໄຫວ້ອົງພະເຈດີ ແລ້ວລຳລຶກເຖິງຄຸນຂອງພະອະລິຍະສົງເປັນຕົ້ນ. ນີ້ກໍນັບວ່າເປັນການກະທຳທີ່ໜ້າຍົກຍໍສັນລະເສີນເປັນຢ່າງຍິ່ງ. ແຕ່ບາງທ່ານບາງຄົນ ມາກາບມານົບມາເຄົາລົບຢຳແຍງອົງພະເຈດີວັດພະທາດສຸວັນນະຜາຄຳ ກໍດ້ວຍຈຸດປະສົງແຕກຕ່າງໄປນັ້ນ, ນັ້ນກໍຄືມາບູຊາພະທາດສຸວັນນະຜາຄຳ ເພື່ອທີ່ຈະບົນບານສານກ່າວ, ມາຂໍພອນ, ມາບະມາບົນ. ອັນນີ້ກໍນັບວ່າເປັນການບູຊາທີ່ຍັງບໍ່ຖືກຕ້ອງຕາມຈຸດປະສົງເທື່ອ. ເພາະຫຍັງອາດຕະມາພາບຈຶ່ງກ່າວເຊັ່ນນັ້ນ? ກໍເນື່ອງຈາກວ່າຕັ້ງແຕ່ອາດຕະມາພາບບວດມາຕັ້ງແຕ່ຕອນເປັນເນນ ອາຍຸ 12 ປີ ຈົນຮອດປັດຈຸບັນນີ້ໄດ້ 16 ປີແລ້ວ, ໄດ້ບັນພະຊາເປັນສາມະເນນ 9 ປີ ເປັນພິກຂຸ 7 ພັນສາ, ກໍໄດ້ເຫັນອອກຕົນຍາດໂຍມມາກໜ້າຫຼາຍຕາ, ແຕ່ລະທ່ານແຕ່ລະຄົນກໍຫຼັ່ງໄຫຼເຂົ້າມາບູຊາ, ເຂົ້າມາສັກກາລະ, ເຂົ້າມານອບນ້ອມ, ເຂົ້າມາທຳການເຄົາລົບຢຳແຍງອົງພະເຈດີສຸວັນນະຜາຄຳ ໂດຍມີອາການທີ່ແຕກຕ່າງກັນໄປ, ໂດຍມີຈຸດປະສົງນານາປະການ. ເຊິ່ງໃນນັ້ນ ດັ່ງທີ່ອາດຕະມາພາບໄດ້ປາລົບໄວ້ແລ້ວວ່າ ບາງຄົນກໍມານອບນ້ອມບູຊາເພື່ອລຳລຶກເຖິງຄຸນພະລັດຕະນະໄຕ, ນີ້ກໍນັບວ່າເປັນເຈດຕະນາອັນດີ, ເປັນເຈດຕະນາທີ່ຖືກຕ້ອງ ແລະ ກໍເປັນເຈດຕະນາທີ່ອົງສົມເດັດພະຈອມມຸນີ ສີສັກກະຍະບຸດ ພຸດທະໂຄດົມ ບໍລົມມະໄຕໂລກະນາດ ຜູ້ທີ່ມີຄວາມອົງອາດດຸດສີຫະ, ຜູ້ມີລາຄະ ໂທສະ ໂມຫະອັນກຳຈັດສິ້ນແລ້ວ, ຜູ້ມີຄວາມຜ່ອງແຜ້ວດ້ວຍຊານວິໂມກສະມາທິ, ພະອົງຊົງຍົກຍໍສັນລະເສີນບຸກຄົນຜູ້ທີ່ກະທຳການນອບນ້ອມຕໍ່ພະເຈດີ ແລ້ວເອົາເຈດີນີ້ເປັນບາດຖານລຳລຶກເຖິງຄຸນຂອງພະລັດຕະນະໄຕ. ແຕ່ກົງກັນຂ້າມ, ອອກຕົນຍາດໂຍມພຸດທະບໍລິສັດບາງທ່ານບາງຄົນ ກໍຍຶດເອົາເຈດີນີ້ເປັນທີ່ເພິ່ງ, ຫວັງເພື່ອທີ່ຈະໃຫ້ໄດ້ເຊິ່ງໂຊກລາບ, ຫວັງເພື່ອທີ່ຈະໃຫ້ກຳຈັດໄພພິບັດອັນຕະລາຍຕ່າງໆທີ່ເກີດຂຶ້ນກັບຕົນເອງ. ບາງທ່ານບາງຄົນກໍມາກາບ, ມາເຄົາລົບ, ມາຢຳແຢງ, ມານອບນ້ອມຕໍ່ພະເຈດີ, ຫວັງເພື່ອທີ່ຈະບົນບານສານກ່າວ, ເພື່ອທີ່ຈະຂໍບາງສິ່ງບາງຢ່າງຕາມທີ່ຕົນເອງປາດຖະໜາ. ເມື່ອໄດ້ສົມດັ່ງຄຳປາດຖະໜາແລ້ວ ກໍຈະມາແກ້ບະແກ້ບົນ, ຢ່າງເຊັ່ນວ່າ ມາບະພະທາດສຸວັນນະຜາຄຳວ່າ ຂໍບະດ້ວຍພາວສົ້ມພາວຫວານ ຫຼືວ່າອາຫານຫວານຄາວຕ່າງໆນານາ, ຫຼືວ່າມາບະມາບົນດ້ວຍກັນ ດ້ວຍດອກໄມ້ບໍ, ດ້ວຍລູກແກ້ວບໍ, ເພື່ອທີ່ຈະຂໍໃຫ້ຂາຍດິນໄດ້, ເພື່ອທີ່ຈະຂໍໃຫ້ສະໝັກວຽກສະໝັກງານໄດ້. ຖ້າໄດ້ຕາມທີ່ຕົນເອງກຳນົດໄວ້ ຂໍ້ 1 ຂໍ້ 2 ຂໍ້ 3 ຂໍ້ 4 ມາແລ້ວ ຈະມາແກ້ບະແກ້ບົນ, ຖ້າບໍ່ໄດ້ຈະບໍ່ແກ້. ອັນນີ້ກໍເປັນການກະທຳທີ່ຍັງບໍ່ຖືກຕ້ອງເທື່ອ. ເພາະຫຍັງ? ພະອົງສົມເດັດພະຜູ້ມີພະພາກເຈົ້າ ພະອົງບໍ່ໄດ້ຊົງບັນຍັດ, ບໍ່ໄດ້ຊົງແນະນຳວ່າ ການທີ່ຈະບູຊາເຈດີນັ້ນ ຕ້ອງມາບູຊາເພື່ອທີ່ມາຂໍ ຫຼືວ່າມາບະມາບົນ. ອົງສົມເດັດພະຜູ້ມີພະພາກເຈົ້າ ພະອົງບໍ່ໄດ້ສັນລະເສີນເລື່ອງແບບນີ້. ສະນັ້ນໃນມື້ນີ້ ເພື່ອໃຫ້ເກີດຄວາມເຂົ້າອົກເຂົ້າໃຈທີ່ຍິ່ງໆຂຶ້ນ, ເພື່ອໃຫ້ເກີດຄວາມເຂົ້າໃຈທີ່ຖືກຕ້ອງຕາມຫຼັກທຳມະວິໄນ ທີ່ອົງສົມເດັດພະບໍລົມຄູຂອງເຮົາໄດ້ຕັດໄວ້ດີແລ້ວ. ພະອົງຊົງໄດ້ຊີ້ແຈງ ໄດ້ແນະນຳວິທີການປະຕິບັດຕໍ່ພະເຈດີຄືແນວໃດ. ສະນັ້ນໃນມື້ນີ້ອາດຕະມາພາບຈະໄດ້ຂໍໂອກາດນຳເອົາສາລະດີໆເຫຼົ່ານີ້ ໂດຍສະເພາະເລື່ອງຂອງເຈດີ ມາເລົ່າໃຫ້ກັບອອກຕົນຍາດໂຍມ ພຸດທະບໍລິສັດ ຊາວລາວບັນດາເຜົ່າໄດ້ຮັບຮູ້ຮັບຟັງ ເພື່ອໃຫ້ເກີດຄວາມເຂົ້າອົກເຂົ້າໃຈ. ເນື່ອງຈາກວ່າມື້ນີ້ເປັນວັນມະຫາມົງຄຸນ, ນັ້ນກໍຄືເປັນວັນສະເຫຼີມສະຫຼອງອົງພະທາດສຸວັນນະຜາຄຳ ແລະ ພະທາດຫຼວງວຽງຈັນໄປພ້ອມໆກັນ. ແຂວງບໍ່ແກ້ວ ສະເຫຼີມສະຫຼອງວັດພະທາດສຸວັນນະຜາຄຳ ມີອົງພະເຈດີເປັນຕົ້ນ ທຸກໆປີປະຕິບັດສືບກັນມາ, ເຊິ່ງກົງກັນກັບວັນດຽວກັນທີ່ປະເທດລາວທັງປະເທດສະເຫຼີມສະຫຼອງນະມັດສະການບຸນພະທາດຫຼວງວຽງຈັນ. ພະທາດສຸວັນນະຜາຄຳເຮົາປີນີ້ກໍຍ່າງເຂົ້າອາຍຸ 1000 ປີແລ້ວ, ເຊິ່ງແຕ່ຕາມປະຫວັດຕຳນານມານັ້ນ ອາດຕະມາພາບຈະບໍ່ເລົ່າລາຍລະອຽດ. ແຕ່ໃນທີ່ນີ້ອາດຕະມາພາບປະສົງຈະເລົ່າເລື່ອງທີ່ໄປທີ່ມາຂອງພະເຈດີໃຫ້ອອກຕົນຍາດໂຍມໄດ້ຮັບຟັງ, ໂດຍຈະຍົກເອົາຂໍ້ມູນຈາກພະໄຕປິດົກ ແລະ ອັດຖະກະຖາ ຕະຫຼອດຈົນໜັງສືທີ່ມີຄວາມສຳຄັນຫຼາກຫຼາຍທີ່ບູຮານະບັນດິດໄດ້ລິຈະນາ ໄດ້ລວບລວມໄວ້ ເພື່ອທີ່ຈະນຳສະເໜີໃຫ້ອອກຕົນຍາດໂຍມພຸດທະບໍລິສັດໄດ້ມີຄວາມເຂົ້າອົກເຂົ້າໃຈກ່ຽວກັບພະເຈດີ ແລ້ວເພື່ອທີ່ຈະໄດ້ໃຫ້ເກີດການປະຕິບັດຖືກຕ້ອງຕາມພຸດທະປະສົງ ທີ່ອົງສົມເດັດພະຜູ້ມີພະພາກເຈົ້າຊົງແນະນຳ. ກ່ອນທີ່ເຮົາຈະມາເຂົ້າສາລະສຳຄັນຕ່າງໆຕໍ່ໄປນັ້ນ, ອາດຕະມາພາບຈະໄດ້ໃຫ້ອອກຕົນຍາດໂຍມໄດ້ມີຄວາມເຂົ້າໃຈວ່າ ເຈດີນັ້ນມີຄວາມໝາຍຄືແນວໃດ. ຄຳວ່າເຈດີນັ້ນ ໃນຄວາມໝາຍຕາມຄຳພີອະພິທານະປະທີປິກາຄາຖາ ໄດ້ໃຫ້ຄວາມໝາຍຄຳສັບເຈດີໄວ້ຢູ່ສອງສັບ, ນັ້ນກໍຄື ເຈດີ ໝາຍຄວາມເຖິງວ່າເຈຕິຍະໜຶ່ງ, ຖູປະໜຶ່ງ. ຄຳວ່າເຈດີນັ້ນມີຊື່ຢູ່ສອງຊື່ ເປັນຄຳໄວພົດກັນ ອອກຕົນຍາດໂຍມ. ຈະເອີ້ນວ່າຖູປະ ຫຼືວ່າສະຖູບກໍໄດ້, ຈະເອີ້ນວ່າເຈຕິຍະ ຫຼືວ່າເຈດີກໍໄດ້. ເປັນຫຍັງຈຶ່ງເອີ້ນວ່າຖູປະ? ກໍເນື່ອງຈາກວ່າມີວິເຄາະວ່າ ທະວິຍະຕີຕິຖູໂປ, ເຈດີທີ່ເຂົາບູຊາຊື່ວ່າຖູປະ, ທີຄະອຸເປັນອູ ຈຶ່ງໄດ້ຊື່ວ່າຖູໂປ ຫຼືວ່າຖູປະ. ທີ່ໄດ້ຊື່ວ່າຖູປະ ຫຼືວ່າສະຖູບນີ້ ກໍເນື່ອງຈາກວ່າເປັນເຈດີທີ່ເຂົາບູຊາ. ສ່ວນຄຳວ່າເຈດີນັ້ນ ໃນນິຍາມສັບຕາມຄຳພີອະພິທານະປະທີປິກາຄາຖາ ກໍໄດ້ວິເຄາະສັບວ່າ ເຈຕິຕັບພັງ ປູເຊຕັບພັນຕິ ເຈຕິຍັງ, ສະຖານທີ່ອັນບຸກຄົນຄວນບູຊາຊື່ວ່າເຈຕິຍະ. ນັ້ນກໍໝາຍຄວາມວ່າສະຖານທີ່ທີ່ບຸກຄົນທີ່ຈະຄວນບູຊາຄືເຈດີ ອອກຕົນຍາດໂຍມ. ຄຳວ່າເຈດີ ດັ່ງທີ່ນິຍາມສັບອາດຕະມາພາບໄດ້ໃຫ້ຄວາມໝາຍໄປແລ້ວນັ້ນ ກໍມີຢູ່ສອງຢ່າງຕາມຄຳພີອະພິທານະປະທີປິກາຄາຖາ ແລະ ເຈດີນັ້ນມີລັກສະນະຢູ່ສີ່ຢ່າງ ອອກຕົນຍາດໂຍມ. ກ່າວຄືວ່າ ເຈດີເປັນສະຖານທີ່ກໍ່ຂຶ້ນໂດຍອິດກໍດີ, ໂດຍການສ້າງມາດ້ວຍນ້ຳເຫື່ອນ້ຳແຮງກໍດີ. ເຈດີນັ້ນມີລັກສະນະຢູ່ສີ່ຢ່າງ. ສີ່ຢ່າງນັ້ນຕາມລັກສະນະຂອງຖູປະລະຫະບຸກຄົນ, ໝາຍຄວາມວ່າ ເຈດີນັ້ນບໍ່ຈຳເປັນຈະຕ້ອງເປັນເຈດີທີ່ສ້າງຂຶ້ນມາສຳລັບອົງສົມເດັດພະຜູ້ມີພະພາກເຈົ້າພຽງພະອົງດຽວ. ເຈດີນັ້ນມີຢູ່ສີ່ປະເພດດ້ວຍກັນ, ເຊິ່ງໃນພະສຸດຕັນຕະປິດົກ ທີຄະນິກາຍມະຫາວັກ ໃນສ່ວນຂອງມະຫາປະລິນິບພານະສູດ ຕອນວ່າດ້ວຍເລື່ອງຖູປາລະຫະບຸກຄົນ. ເຈດີທີ່ຈະໃຊ້ສ້າງຂຶ້ນມານັ້ນ ເໝາະສົມກັບບຸກຄົນພຽງສີ່ຈຳພວກເທົ່ານັ້ນ. ເໝາະສົມກັບບຸກຄົນສີ່ຈຳພວກຄືແນວໃດ? ອົງສົມເດັດພະຜູ້ມີພະພາກເຈົ້າຊົງຕັດກັບພະອານົນວ່າ, ດູກ່ອນອານົນ, ຖູປາລະຫະບຸກຄົນ ຜູ້ຄວນສ້າງສະຖູບ ຫຼືວ່າສ້າງເຈດີຖວາຍນັ້ນມີຢູ່ສີ່ຈຳພວກ. ສີ່ຈຳພວກນັ້ນຄືແນວໃດ? ໜຶ່ງ, ພະຕະຖາຄົດອະລະຫັນຕະສຳມາສຳພຸດທະເຈົ້າ ເປັນຜູ້ທີ່ຄວນທີ່ຈະສ້າງເຈດີຖວາຍ ຫຼືວ່າເປັນຖູປາລະຫະບຸກຄົນ. ນີ້ຄືເຈດີທີ່ເໝາະສົມທີ່ຈະສ້າງຖວາຍແກ່ບຸກຄົນທີໜຶ່ງ. ສອງ, ພະປັດເຈກະສຳມາສຳພຸດທະເຈົ້າເປັນຖູປາລະຫະບຸກຄົນ. ສາມ, ພະສາວົກຂອງພະຕະຖາຄົດເປັນຖູປາລະຫະບຸກຄົນ. ສີ່, ພະເຈົ້າຈັກກະພັດເປັນຖູປາລະຫະບຸກຄົນ. ອອກຕົນຍາດໂຍມພຸດທະບໍລິສັດຊາວລາວບັນດາເຜົ່າ, ເຈດີນັ້ນຈະສ້າງໃຫ້ກັບບຸກຄົນໃດນັ້ນບໍ່ເໝາະສົມ ນອກຈາກບຸກຄົນສີ່ຈຳພວກນີ້ເທົ່ານັ້ນ ຈຶ່ງຈະເໝາະສົມທີ່ຈະສ້າງເຈດີຖວາຍ. ບຸກຄົນສີ່ຈຳພວກນັ້ນມີໃຜແດ່? ດັ່ງທີ່ໃນມະຫາປະລິນິບພານະສູດທີ່ອາດຕະມາພາບໄດ້ຫຍິບຍົກມາໃນເບື້ອງຕົ້ນແລ້ວວ່າ, ໜຶ່ງ, ພະພຸດທະເຈົ້າ, ສອງ, ພະປັດເຈກະພຸດທະເຈົ້າ, ສາມ, ພະສາວົກຂອງພະຕະຖາຄົດຜູ້ທີ່ເປັນອະລິຍະບຸກຄົນ ແລະ ສີ່, ພະເຈົ້າຈັກກະພັດເປັນຕົ້ນ ຈຶ່ງຈະເໝາະສົມທີ່ຈະສ້າງເຈດີຖວາຍ. ບຸກຄົນສີ່ປະເພດນີ້ເທົ່ານັ້ນ ຈຶ່ງຈະເໝາະສົມທີ່ຈະສ້າງເຈດີຖວາຍ ອອກຕົນຍາດໂຍມ. ຄັນຖ້າວ່າຈະຖາມວ່າ ເອ ແລ້ວພະສາວົກຂອງອົງສົມເດັດພະພຸດທະເຈົ້າ ຜູ້ທີ່ເປັນປຸຖຸຊົນເດ ເປັນຫຍັງຄືບໍ່ເໝາະສົມທີ່ຈະສ້າງເຈດີຖວາຍ? ແລ້ວພະເຈົ້າຈັກກະພັດເດ ທັງໆທີ່ເປັນປຸຖຸຊົນແທ້ໆ ເປັນຫຍັງຄືເໝາະສົມທີ່ຈະສ້າງເຈດີຖວາຍ? ເຊິ່ງໃນອັດຖະກະຖາຂອງມະຫາປະລິນິບພານະສູດກໍໄດ້ແກ້ໃນເລື່ອງບັນຫາຂໍ້ນີ້ວ່າ, ກໍເນື່ອງຈາກວ່າພະປຸຖຸຊົນຜູ້ທີ່ເປັນພະພິກຂຸສົງນັ້ນ ເປັນຜູ້ທີ່ບໍ່ມີຄວາມອັດສະຈັນ. ຄັນຖ້າອົງສົມເດັດພະຜູ້ມີພະພາກເຈົ້າຊົງຍົກຍໍສັນລະເສີນໃຫ້ສ້າງເຈດີຖວາຍກັບພະພິກຂຸຜູ້ທີ່ເປັນປຸຖຸຊົນເສຍແລ້ວ, ຕໍ່ໄປພາຍພາກໜ້າ ຜູ້ຄົນກໍຈະສ້າງເຈດີຢູ່ຫຼາກຫຼາຍ. ເພາະຫຍັງ? ເພາະຄົນຜູ້ທີ່ມາບວດໃນພຸດທະສາສະໜາມີຈຳນວນນັບບໍ່ຖ້ວນ. ອີກຢ່າງໜຶ່ງ ຄວາມບໍ່ອັດສະຈັນ ບໍ່ຄືກັບພະຈັກກະພັດ. ພະຈັກກະພັດນີ້ມີພຽງພະອົງດຽວໃນປະເທດໃນແຄວ້ນນັ້ນໆ. ພິກຂຸສົງຜູ້ທີ່ເປັນປຸຖຸຊົນນັ້ນມີຈຳນວນຫຼາກຫຼາຍ. ດ້ວຍເຫດນີ້ແຫຼະ ພະອັດຖະກະຖາຈານຈຶ່ງໄດ້ແກ້ໃນສ່ວນນີ້ວ່າ ທີ່ອົງສົມເດັດພະຜູ້ມີພະພາກເຈົ້າບໍ່ຊົງສັນລະເສີນໃຫ້ສ້າງເຈດີຖວາຍແກ່ພະຜູ້ທີ່ເປັນປຸຖຸຊົນ, ແຕ່ຊົງສັນລະເສີນສ້າງເຈດີຖວາຍແກ່ພະເຈົ້າຈັກກະພັດ ກໍເນື່ອງຈາກວ່າຄວາມອັດສະຈັນນັ້ນແຕກຕ່າງກັນ. ອັນນີ້ກໍເປັນທີ່ເຂົ້າອົກເຂົ້າໃຈໃຫ້ທົ່ວເຖິງກັນ. ສະນັ້ນ ເຈດີສີ່ປະເພດທີ່ອາດຕະມາພາບໄດ້ຫຍິບຍົກມາແລ້ວນັ້ນວ່າ ບຸກຄົນຜູ້ທີ່ເປັນຖູປາລະຫະບຸກຄົນ ໝາຍຄວາມວ່າບຸກຄົນຜູ້ທີ່ຄວນທີ່ຈະສ້າງເຈດີຖວາຍນັ້ນມີແຕ່ພຽງສີ່ຈຳພວກເທົ່ານັ້ນ. ນັ້ນກໍຄື ຢ້ຳອີກຕື່ມ, ໜຶ່ງ ພະພຸດທະເຈົ້າ, ສອງ ພະປັດເຈກະພຸດທະເຈົ້າ, ສາມ ພະອະລະຫັນຕະສາວົກເຈົ້າ, ສີ່ ພະເຈົ້າຈັກກະພັດ. ສີ່ຈຳພວກນີ້ເທົ່ານັ້ນຈຶ່ງຈະເໝາະສົມທີ່ຈະສ້າງເຈດີຖວາຍ. ອອກຕົນຍາດໂຍມພຸດທະບໍລິສັດຊາວລາວບັນດາເຜົ່າ, ໃນມື້ນີ້ອາດຕະມາພາບຈະໄດ້ເຈາະເລິກໃນສ່ວນຂອງເຈດີປະເພດທີໜຶ່ງ ທີ່ເຮົາພຸດທະບໍລິສັດໄດ້ມາທຳການເຄົາລົບ, ໄດ້ມາທຳການນອບນ້ອມ, ໄດ້ມາທຳການບູຊາ ເພື່ອທີ່ຈະນ້ອມລຳລຶກເຖິງອົງສົມເດັດພະຜູ້ມີພະພາກເຈົ້າ. ເຊິ່ງກໍເປັນເຈດີປະເພດທີໜຶ່ງ, ນັ້ນກໍຄືສ້າງເຈດີຂຶ້ນມາເພື່ອທີ່ຈະຖວາຍແກ່ອົງສົມເດັດພະບໍລົມຄູຂອງເຮົາ. ເຈດີນັ້ນມີຢູ່ສີ່ຊະນິດດ້ວຍກັນ ອອກຕົນຍາດໂຍມ. ຊະນິດທີໜຶ່ງ ບໍລິໂພກເຈດີ ເປັນເຈດີທີ່ບັນຈຸບໍລິຂານ ເຄື່ອງຂອງໃຊ້ຕ່າງໆ, ມີຜ້າກອງນ້ຳ, ປະຄົດແອວ, ບາດ ແລະ ຈີວອນ ແລະ ຫຼາກຫຼາຍຕ່າງໆນານາ ຂອງອົງສົມເດັດພະສຳມາສຳພຸດທະເຈົ້າ. ໝາຍຄວາມວ່າ ບໍລິໂພກເຈດີນີ້ກໍຄື ອັດຖະບໍລິຂານກໍໄດ້, ກຸຕິກໍດີ, ໄມ້ເທົາກໍດີ, ບາດກໍດີ, ທີ່ອົງສົມເດັດ ພະຜູ້ມີພະພາກເຈົ້າຊົງໃຊ້ສອຍແລ້ວ, ສິ່ງນັ້ນຮຽກວ່າບໍລິໂພກເຈດີ. ຄັນຖ້າວ່າພຸດທະບໍລິສັດໄດ້ທຳການເຄົາລົບ, ໄດ້ທຳການນອບນ້ອມ, ໄດ້ທຳການບູຊາ, ໄດ້ທຳການຍັງໃຈຕົນເອງໃຫ້ຕາມລະລຶກເຖິງຄຸນຂອງພະຜູ້ມີພະພາກເຈົ້າໄດ້ ໂດຍການເອົາບໍລິໂພກເຈດີນີ້ເປັນສື່ກາງ ຍັງໃຈຕົນເອງໃຫ້ເຊື່ອມໂຍງໄປເຖິງຄຸນຂອງພະພຸດທະເຈົ້າໄດ້ ກໍຈະນັບວ່າເປັນການປະພຶດປະຕິບັດສົມຕາມດັ່ງພຸດທະປະສົງທີ່ອົງສົມເດັດພະບໍລົມຄູໄດ້ແນະນຳໄວ້. ອັນນີ້ຈັດວ່າເປັນເຈດີຊະນິດທີໜຶ່ງ ນັ້ນກໍຄືບໍລິໂພກເຈດີ. ດັ່ງທີ່ພວກອາດຕະມາພາບໄດ້ເດີນທາງໄປອິນເດຍ ອອກຕົນຍາດໂຍມ ຫຼືວ່າຫຼາກຫຼາຍຄົນທີ່ໄປອິນເດຍກໍໄດ້ ທີ່ໄດ້ໄປພູເຂົາຄິດຊະກູດ ໄດ້ໄປບັນຈົງກາບພະມູລະຄັນທະກຸດີ ທີ່ພູເຂົາຄິດຊະກູດ ທີ່ເປັນສະຖານທີ່ປະທັບຂອງອົງສົມເດັດພະຜູ້ມີພະພາກເຈົ້າ ຕະຫຼອດຈົນສະຖານທີ່ຕ່າງໆ ບໍ່ວ່າຈະເປັນຕົ້ນສີມະຫາໂພທິພຸດທະຄະຍາ, ບໍ່ວ່າຈະເປັນວັດເວລຸວັນມະຫາວິຫານ, ບໍ່ວ່າຈະເປັນວັດຂອງອະນາຖະບິນດິກະມະຫາເສດຖີ ທີ່ສ້າງຖວາຍໃນອົງສົມເດັດພະພຸດທະເຈົ້າ, ເຊຕະວັນມະຫາວິຫານ ຫຼືວ່າຕະຫຼອດຈົນສະຖານທີ່ຕ່າງໆ ບໍ່ວ່າຈະເປັນສະຖານທີ່ສະແດງປະຖົມມະເທດສະໜາທີ່ອິສິປະຕະນະມະລິກະທາຍະວັນ, ສະຖານທີ່ສະເດັດດັບຂັນປະລິນິບພານ ຫຼືວ່າຕະຫຼອດຈົນສະຖານທີ່ທີ່ອົງສົມເດັດພະຜູ້ມີພະພາກເຈົ້າຊົງປະທັບຊົງໃຊ້ສອຍ, ແມ້ແຕ່ກະທັ່ງສະຖານທີ່ທີ່ພະອົງຊົງໄດ້ປະທັບບັນທົມຢູ່ກໍຕາມ, ສິ່ງເຫຼົ່ານີ້ຈັດຮຽກວ່າເປັນບໍລິໂພກເຈດີທັງນັ້ນ. ຖ້າອອກຕົນຍາດໂຍມທ່ານໃດໄດ້ທຳການເຄົາລົບ, ໄດ້ທຳການນອບນ້ອມ, ໄດ້ທຳການບູຊາ, ກໍຈະນັບຊື່ວ່າເປັນການບູຊາເຈດີປະເພດທີໜຶ່ງ, ນັ້ນຄືບໍລິໂພກເຈດີ. ອອກຕົນຍາດໂຍມພຸດທະບໍລິສັດສາລາບັນດາເຜົ່າ, ເຈດີປະເພດທີໜຶ່ງນັ້ນກໍຄືບໍລິໂພກເຈດີ, ກໍມີຄວາມໝາຍໂດຍຫຍໍ້ດັ່ງທີ່ອາດຕະມາພາບໄດ້ປາລົບມາໃຫ້ຟັງແລ້ວ. ສ່ວນເຈດີປະເພດທີສອງ ຫຼືວ່າຊະນິດທີສອງນັ້ນກໍຄືທາຕຸເຈດີ. ທາຕຸເຈດີນີ້ເປັນເຈດີທີ່ບັນຈຸພະບໍລົມມະສາລີລິກະທາດຂອງພະສຳມາສຳພຸດທະເຈົ້າ. ຄັນຖ້າວ່າສະຖານທີ່ແຫ່ງໃດທີ່ໄດ້ທຳການບັນຈຸພະບໍລົມມະສາລີລິກະທາດຂອງອົງສົມເດັດພະຜູ້ມີພະພາກເຈົ້າແລ້ວ, ຄັນຖ້າວ່າພຸດທະບໍລິສັດໄດ້ທຳການນອບນ້ອມ, ໄດ້ທຳການບູຊາ, ໄດ້ທຳການເຄົາລົບ, ໄດ້ທຳການສັກກາລະແລ້ວ, ກໍນັບວ່າຈະເປັນບຸນຢ່າງຍິ່ງ, ນັບວ່າເປັນການນອບນ້ອມເຄົາລົບຕໍ່ສິ່ງທີ່ຄວນເຄົາລົບຢ່າງຍິ່ງ. ດັ່ງທີ່ອົງສົມເດັດພະຜູ້ມີພະພາກເຈົ້າສະເດັດດັບຂັນປະລິນິບພານໄປແລ້ວ, ໃນມະຫາປະລິນິບພານະສູດນັ້ນ, ຫຼັງຈາກທີ່ທຳການປົງພະສະລີລະຂອງອົງສົມເດັດພະບໍລົມຄູເຮົາເປັນທີ່ຮຽບຮ້ອຍແລ້ວ ແລະ ໂທນະພາມກໍໄດ້ມາທຳການແບ່ງພະບໍລົມມະສາລີລິກະທາດອອກເປັນແປດຫົວເມືອງດ້ວຍກັນ ແລະ ກະສັດທັງຫຼາຍຕ່າງໆໃນແປດຫົວເມືອງນັ້ນກໍໄດ້ທຳການເອົາອັດຖິ ຫຼືວ່າພະບໍລົມມະສາລີລິກະທາດຂອງອົງສົມເດັດພະຈອມມຸນີສີສັກກະຍະບຸດນັ້ນ ໄປສ້າງສະຖູບເຈດີບູຊາໃນແຕ່ລະແຄວ້ນຂອງຕົນຂອງຕົນ. ດັ່ງທີ່ໃນແຄວ້ນມະຄົດຂອງພະເຈົ້າອະຊາດສັດຕູເວເທຫິບຸດ ກໍໄດ້ຊົງສ້າງສະຖູບ ຫຼືວ່າເຈດີບັນຈຸພະບໍລົມມະສາລີລິກະທາດ ແລະ ທຳການສະເຫຼີມສະຫຼອງໃນກຸງລາຊະຄຶ. ພວກເຈົ້າລິດສະວີຜູ້ຄອງກຸງເວສາລີ ກໍຊົງສ້າງສະຖູບ ຫຼືວ່າເຈດີ ບັນຈຸພະບໍລົມມະສາລີລິກະທາດ ແລະ ທຳການສະເຫຼີມສະຫຼອງໃນກຸງເວສາລີ. ແມ້ແຕ່ພວກເຈົ້າສັກກະຍະໃນແຄວ້ນກະບິລະພັດ ກໍໄດ້ຊົງສ້າງສະຖູບບັນຈຸພະບໍລົມມະສາລີລິກະທາດ ແລະ ທຳການສະເຫຼີມສະຫຼອງໃນກຸງກະບິລະພັດນັ້ນ. ພວກເຈົ້າທຸລີຜູ້ຄອງກຸງອັນລະກະປະ ກໍຊົງສ້າງສະຖູບບັນຈຸພະບໍລົມມະສາລີລິກະທາດ ແລະ ທຳການສະເຫຼີມສະຫຼອງໃນກຸງອັນລະກະປະນັ້ນ. ພວກເຈົ້າໂກລິຍະຜູ້ທີ່ຄອງກຸງລາມະຄາມ ກໍໄດ້ສ້າງສະຖູບ ຫຼືວ່າເຈດີບັນຈຸພະບໍລົມມະສາລີລິກະທາດ ແລະ ທຳການສະເຫຼີມສະຫຼອງບູຊາກັນມາເລື້ອຍໆໃນລາມະຄາມ. ແມ້ພາມຜູ້ຄອງກຸງເວດທະທີປະກະ ກໍໄດ້ສ້າງສະຖູບ ແລະ ບູຊາຢູ່ໃນເມືອງດັ່ງກ່າວ. ພວກເຈົ້າມັນລະ ແລະ ຫຼາຍໆຄົນໃນແປດເມືອງຫົວເມືອງນັ້ນ ກໍໄດ້ທຳການສ້າງເຈດີຂຶ້ນມາບັນຈຸພະບໍລົມມະສາລີລິກະທາດ ຊຶ່ງເປັນເຈດີປະເພດທີສອງ ນັ້ນກໍຄືທາຕຸເຈດີ, ເຈດີທີ່ບັນຈຸພະບໍລົມມະສາລີລິກະທາດ ຫຼືວ່າກະດູກຂອງອົງສົມເດັດພະຜູ້ມີພະພາກເຈົ້າ ແລ້ວທຳການບູຊາ. ຄັນຖ້າວ່າຈະມີຄົນສົງໄສວ່າ ເອ ແລ້ວກະດູກພະພຸດທະເຈົ້າປັດຈຸບັນນີ້ເດ້ ນອກຈາກແປດຫົວເມືອງທີ່ທຳການແບ່ງກັນໃນສະໄໝນັ້ນ ທີ່ໂທນະພາມແບ່ງແລ້ວ ແລ້ວໃນປັດຈຸບັນນີ້ເຮົາຈະສາມາດໄປໄຫວ້ຢູ່ໃສນໍ? ມັນກໍໄກກັນ ຈະໄປອິນເດຍກໍເດີນທາງກໍໄກ ຄົນເຖົ້າຄົນແກ່ກໍບໍ່ມີໂອກາດໄດ້ໄປ. ສະນັ້ນ ໃນສ່ວນນີ້ທີ່ນີ້ ໃນປະເທດລາວເຮົາກໍມີ ອອກຕົນຍາດໂຍມ ໃນປະເທດໄທກໍມີ ຫຼາກຫຼາຍປະເທດໃນເອເຊຍເຮົາ ມີທີ່ປະຫວັດສາດບັນທຶກໄວ້ວ່າເປັນເຈດີທີ່ບັນຈຸພະບໍລົມສາລີລິກະທາດ. ພະທາດຫຼວງວຽງຈັນກໍເປັນທີ່ບັນຈຸພະບໍລົມສາລີລິກະທາດ ຫຼືວ່າພະອັດຖິຂອງອົງພະບໍລົມຄູ ຕາມຕຳນານ. ອອກຕົນຍາດໂຍມ ຢາກໃຫ້ໄປອ່ານເບິ່ງ. ແມ້ໃນພູເຂົາທອງທີ່ປະເທດໄທ ກໍເປັນທີ່ບັນຈຸພະບໍລົມສາລີລິກະທາດຂອງອົງສົມເດັດພະຜູ້ມີພະພາກເຈົ້າ ດັ່ງທີ່ລັດຖະບານອັງກິດໄດ້ມອບໃຫ້. ນີ້ກໍເປັນຫຼັກຖານຊັດເຈນ. ສະນັ້ນ ຄັນຖ້າວ່າອອກຕົນຍາດໂຍມໄດ້ທຳການກາບ ໄດ້ທຳການບູຊາ ໄດ້ທຳການນອບນ້ອມເຈດີລັກສະນະແບບນີ້ ເອີ້ນວ່າເປັນການບູຊາເຈດີປະເພດທີສອງ ນັ້ນກໍຄືທາຕຸເຈດີ. ສ່ວນເຈດີປະເພດທີສາມ ເອີ້ນວ່າທຳມະເຈດີ. ທຳມະເຈດີນີ້ເປັນເຈດີທີ່ບັນຈຸໃບລານ, ເປັນເຈດີທີ່ບັນຈຸໜັງສືເປັນຕົ້ນ ທີ່ຂຽນຂຶ້ນກ່າວເຖິງພະທຳ, ມີປະຕິດຈະສະມຸບປະບາດ, ທຳມະຈັກກະປະວັດຕະນະສູດ, ອະນັດຕະລັກຂະນະສູດ, ຕະຫຼອດຈົນພະສູດຕ່າງໆ ຫຼືວ່າຄຳສອນ, ບໍ່ວ່າຈະເປັນວິໄນ, ບໍ່ວ່າຈະເປັນພະສູດຕັນຕະປິດົກ, ບໍ່ວ່າຈະເປັນອະພິທຳ, ສິ່ງນີ້ເອີ້ນວ່າທຳມະເຈດີ. ຖ້າອອກຕົນຍາດໂຍມຢາກຈະຮູ້ເລື່ອງທຳມະເຈດີນີ້ ໃຫ້ໄປຫາອ່ານ ຫຼືວ່າໄປສຶກສາກ່ຽວກັບທຳມະເຈຕິຍະສູດ, ເຊິ່ງເປັນພະສູດທີ່ກ່າວໃນເລື່ອງຂອງທຳມະເຈດີ ທີ່ພະເຈົ້າປະເສນທິໂກສົນໄດ້ປະຕິບັດຕໍ່ພະຜູ້ມີພະພາກເຈົ້າ. ສະນັ້ນ ອອກຕົນຍາດໂຍມພຸດທະບໍລິສັດຊາວລາວບັນດາເຜົ່າ, ເຈດີປະເພດທີສາມນີ້ຮຽກວ່າທຳມະເຈດີ. ແມ້ແຕ່ເຮົາໄດ້ທຳການປະຕິບັດທຳ ກໍໄດ້ຊື່ວ່າເປັນການບູຊາທຳມະເຈດີເຊັ່ນດຽວກັນ. ເຮົາໄດ້ທຳການນອບນ້ອມ, ໄດ້ທຳການຢຳເກງ, ໄດ້ມີຫິລິໂອດຕັບປະ, ໄດ້ຮັກສາສິນ, ໄດ້ຈະເລີນສະມາທິພາວະນາ ຫຼືວ່າປະຕິບັດຢູ່ໃນໂອວາດຂອງອົງສົມເດັດພະຜູ້ມີພະພາກເຈົ້າ, ລະຊົ່ວ ເຮັດຄວາມດີ, ຊຳລະຈິດໃຈໃຫ້ສະອາດ, ນີ້ນັບວ່າເປັນການບູຊາຕໍ່ທຳມະເຈດີແລ້ວ. ອອກຕົນຍາດໂຍມທັງຫຼາຍເອີຍ, ສະນັ້ນການບູຊາເຈດີນັ້ນ ຖ້າເຮົາບໍ່ມີໂອກາດໄດ້ໄປບູຊາເຈດີປະເພດທີໜຶ່ງ ຄືບໍລິໂພກເຈດີ, ເຮົາບໍ່ມີໂອກາດບູຊາເຈດີປະເພດທີສອງ ຄືທາຕຸເຈດີ, ແຕ່ຂໍໃຫ້ເຮົາຍັງໃຈໃຫ້ຮັກສາສິນຮັກສາທຳ, ນັ້ນກໍຄືເປັນການບູຊາຕໍ່ເຈດີແລ້ວ, ເປັນການນຳນຶກເຖິງຄຸນຂອງອົງສົມເດັດພະຜູ້ມີພະພາກເຈົ້າໄດ້ແລ້ວ. ເພາະຫຍັງ? ເພາະເຮົາຍັງໃຈໃຫ້ເກີດທຳມະເຈດີຂຶ້ນໃນຈິດໃນໃຈ. ອອກຕົນຍາດໂຍມພຸດທະບໍລິສັດຊາວລາວບັນດາເຜົ່າ, ເຈດີປະເພດທີສີ່ບັດນີ້, ເຈດີປະເພດທີສີ່ເອີ້ນວ່າອຸດທິດສະກະເຈດີ, ເປັນເຈດີທີ່ມີພະພຸດທະຮູບອັນເປັນຕົວແທນຂອງພະສຳມາສຳພຸດທະເຈົ້າ. ບຸກຄົນຜູ້ທີ່ກໍ່ສ້າງ ແລະ ທຳການເຄົາລົບບູຊາພະເຈດີ ສາມາດໄດ້ຮັບປະໂຫຍດມະຫາສານ ຄືມີມະນຸດສົມບັດ, ສະຫວັນສົມບັດ ຈົນກະທັ່ງເຖິງນິບພານສົມບັດ. ອອກຕົນຍາດໂຍມ, ອັນນີ້ກໍເປັນເຈດີປະເພດທີສີ່. ເຈດີປະເພດທີສີ່ນີ້ ດັ່ງທີ່ເຮົາໄດ້ມາທຳການບູຊາຕົ້ນໂພກໍດີ, ມາບູຊາພະພຸດທະຮູບກໍດີ ທີ່ເຂົາສ້າງຂຶ້ນມາເພື່ອທີ່ເຈາະຈົງຖວາຍໃຫ້ກັບພະຜູ້ມີພະພາກເຈົ້າ. ຖ້າເຮົາທຳການເຄົາລົບ, ເຮົາທຳການບູຊາ, ກໍນັບວ່າເປັນການບູຊາເຈດີແລ້ວ. ສະນັ້ນ ໃນສ່ວນຂອງເຈດີນັ້ນມີຢູ່ສີ່ຊະນິດດ້ວຍກັນ. ອອກຕົນຍາດໂຍມ ທົບທວນອີກຕື່ມເທື່ອໜຶ່ງ. ເຈດີຊະນິດທີໜຶ່ງ ຄືບໍລິໂພກເຈດີ, ເປັນເຈດີທີ່ບັນຈຸບໍລິຂານຂອງອົງສົມເດັດພະຜູ້ມີພະພາກເຈົ້າ. ສອງ ທາຕຸເຈດີ ເປັນເຈດີທີ່ບັນຈຸພະບໍລົມສາລີລິກະທາດຂອງພະສຳມາສຳພຸດທະເຈົ້າ. ສາມ ທຳມະເຈດີ ເປັນເຈດີທີ່ບັນຈຸທຳ ຫຼືວ່າເປັນທຳມະລັດຕະນະນັ້ນເອງ ຂອງອົງສົມເດັດພະຜູ້ມີພະພາກເຈົ້າ. ສີ່ ອຸດທິດສະກະເຈດີ ເປັນເຈດີທີ່ເຂົາສ້າງຂຶ້ນມາຖວາຍ ມີພະພຸດທະຮູບເປັນຕົ້ນ ທີ່ເປັນຕົວແທນຂອງອົງສົມເດັດພະຜູ້ມີພະພາກເຈົ້າ. ສະນັ້ນ ໃນສ່ວນຂອງເຈດີນີ້ຈຶ່ງຈັດວ່າມີສີ່ປະເພດດ້ວຍກັນ, ແຕ່ໃນບາງຄຳພີ ບາງຕຳລາກໍບອກວ່າມີສາມປະເພດ ອອກຕົນຍາດໂຍມ. ຢ່າງເຊັ່ນໃນໜັງສືກັງຂາວິຕະລະນີອັດຖະກະຖາ ກໍໄດ້ອະທິບາຍວ່າ ສາລີລິກັງ ປະລິໂພຄິກັງ ອຸດທິດສະກັນຕິ ເອວັມປິ ຕັບປະເພທັງ ເຈ ເຈຕິຍັງ ວັດທັນຕິ. ອາຈານທັງຫຼາຍກ່າວເຖິງເຈດີສາມປະເພດຢ່າງນີ້ອີກວ່າ ສາລີລິກະເຈດີ ເຈດີຄືພະສາລີລິກະທາດ, ປະລິໂພຄິກະເຈດີ ເຈດີຄືຂອງໃຊ້ ແລະ ອຸດທິດສະກະເຈດີ ເຈດີທີ່ສ້າງລະບຸເຖິງພະພຸດທະເຈົ້າ ມີພະພຸດທະຮູບເປັນຕົ້ນ. ນີ້ວ່າມີສາມປະເພດດ້ວຍກັນຕາມໃນຄຳພີດັ່ງກ່າວ. ສະນັ້ນໃນມື້ນີ້ອອກຕົນຍາດໂຍມພຸດທະບໍລິສັດພາຍໃນແຂວງບໍ່ແກ້ວ ໄດ້ພາກັນນ້ອມພ້ອມພຽງຮຽງໜ້າ ທັງນ້ອຍໃຫຍ່ຍິງຊາຍ ໄດ້ມາທຳການບູຊາ ໄດ້ມາທຳການສັກກາລະ ໄດ້ທຳການນອບນ້ອມຕໍ່ເຈດີດັ່ງກ່າວ ມີເຈດີວັດພະທາດສຸວັນນະຜາຄຳເປັນຕົ້ນ. ການບູຊານອບນ້ອມຕໍ່ເຈດີນັ້ນມີອານິສົງຫຼາກຫຼາຍເຫຼືອເກີນ, ເຊິ່ງມີຫຼັກຖານໃນອັດຖະກະຖາຂຸດທະກະນິກາຍ ຂຸດທະກະປາທະ ໃນສ່ວນຂອງນິທິກັນດະສຸດຕະ. ການກໍ່ສ້າງພະເຈດີນັ້ນ ດັ່ງທີ່ອາຈານພະທຳມານັນທະມະຫາເຖລະ ອັກຄະລະມະຫາບັນດິດ ໄດ້ລວບລວມໄວ້ໃນໜັງສືນານາວິນິດໄສ. ເພິ່ນກໍໄດ້ກ່າວໄວ້ ລວບລວມເອົາຫຼັກຖານຢູ່ຫຼາກຫຼາຍບ່ອນມາລວບລວມໄວ້. ການກໍ່ສ້າງພະເຈດີນີ້ເປັນກິດຈະກຳຢ່າງໜຶ່ງທີ່ເຮັດໃຫ້ຜູ້ສ້າງໄດ້ຮັບຄວາມສຸກ, ໄດ້ຮັບຄວາມຈະເລີນ ແລະ ໄດ້ຮັບປະໂຫຍດຕ່າງໆຢ່າງຫຼວງຫຼາຍ. ພະສຳມາສຳພຸດທະເຈົ້າຊົງເຄີຍຮັບສັ່ງໃຫ້ພະພິກຂຸສົງທຳການສ້າງພະເຈດີ ບັນຈຸອັດຖິທາດຂອງພະພາຫິຍະ ເຊິ່ງເປັນພະອະລະຫັນ ແລະ ໃນວິມານວັດຖຸອັດຖະກະຖາຍັງໄດ້ກ່າວເຖິງການສ້າງພະເຈດີທອງຄຳ ໃນເວລາທີ່ພະກັດສະປະສຳມາສຳພຸດທະເຈົ້າໄດ້ຊົງປະລິນິບພານແລ້ວ. ອອກຕົນຍາດໂຍມພຸດທະບໍລິສັດຊາວລາວບັນດາເຜົ່າ, ນອກຈາກການສ້າງພະເຈດີດັ່ງທີ່ຫຼັກຖານໃນເບື້ອງຕົ້ນນັ້ນ, ກໍຍັງມີຫຼັກຖານໃນມະຫາວັກ ມີການກ່າວເຖິງການສ້າງພະເຈດີຂອງພະວິປັດສີສຳມາສຳພຸດທະເຈົ້າ. ພະພຸດທະອົງຕັດເຖິງການຖວາຍດອກໄມ້ຂອງຫອມແດ່ພະເຈດີວ່າ ມີອານິສົງ ມີປະໂຫຍດຢ່າງຍິ່ງໃຫຍ່ມະຫາສານຕໍ່ບຸກຄົນຜູ້ທີ່ທຳການຖວາຍ. ແມ້ແຕ່ໃນສ່ວນຂອງຫຼັກຖານຕາມທີ່ອັດຖະກະຖາຂຸດທະກະນິກາຍ ຂຸດທະກະປາທະ ເຊິ່ງໄດ້ອະທິບາຍໃນສ່ວນຂອງນິທິກັນດະສູດ ໄດ້ປະພັນໄວ້ວ່າ, ຈຶ່ງຢ່າງນັ້ນ ຊົນທັງຫຼາຍຖວາຍປັດໄຈແມ້ພຽງເລັກນ້ອຍທີ່ພະເຈດີ ຍ່ອມເປັນຜູ້ທີ່ໄດ້ຜົນທີ່ຕົນປາດຖະໜາຕະຫຼອດກາລະນານ. ເໝືອນທີ່ທ່ານພະຂັນດະສຸມະນະເຖລະ ແລະ ພະໂສປະກະເຖລະກ່າວໄວ້ວ່າ, ເພາະຖວາຍດອກໄມ້ດອກດຽວແທ້ໆ, ຂ້າພະເຈົ້າຈຶ່ງບໍ່ຮູ້ຈັກທຸກຄະຕິເລີຍຕະຫຼອດ 80 ໂກດກັບ. ນີ້ເປັນຜົນແຫ່ງການຖວາຍດອກໄມ້. ອອກຕົນຍາດໂຍມເຫັນອານິສົງແລ້ວຫຼືບໍ່? ການຖວາຍດອກໄມ້ບູຊາຕໍ່ພະເຈດີແມ້ພຽງດອກດຽວແທ້ໆ ຍັງມີອານິສົງເຮັດໃຫ້ພະມະຫາເຖລະສອງອົງບໍ່ຮູ້ຈັກຄຳວ່າທຸກຄະຕິ ເປັນເວລານານຕະຫຼອດ 80 ໂກດກັບ. ອອກຕົນຍາດໂຍມຢາກໄດ້ບໍ່? ຢາກໄດ້ອານິສົງແບບນີ້ຫຼືບໍ່? ບໍ່ຢາກຮູ້ຈັກຄຳວ່າທຸກຄະຕິ ຄືບໍ່ຮູ້ຈັກຄຳວ່າຕົນເອງນັ້ນໄປເກີດໃນທຸກຄະຕິເປັນເວລາ 80 ໂກດກັບ ກໍໝາຍຄວາມວ່າໄດ້ໄປເກີດໃນສະຫວັນ ຂຶ້ນໄປເລື້ອຍໆ ເປັນເວລາ 80 ໂກດກັບ ດ້ວຍອານິສົງພຽງຖວາຍດອກໄມ້ພຽງດອກດຽວແທ້ໆ ຕໍ່ພະເຈດີ. ຄັນຖ້າວ່າອອກຕົນຍາດໂຍມພຸດທະບໍລິສັດທ່ານໃດຢາກຈະເປັນດັ່ງພະມະຫາເຖລະສອງອົງນີ້ ກໍໃຫ້ທຳການນອບນ້ອມ ທຳການບູຊາ ດັ່ງທີ່ດອກໄມ້ທີ່ພຸດທະບໍລິສັດຖືຢູ່ໃນມືນີ້ ໃຫ້ທຳການບູຊາຕໍ່ພະເຈດີ ບໍ່ວ່າຈະເປັນຕົ້ນໂພກໍໄດ້ ພະພຸດທະຮູບກໍດີ ເຈດີກໍຕາມ ແລ້ວນ້ອມໃຈໃຫ້ລຳລຶກເຖິງຄຸນຂອງພະລັດຕະນະໄຕໃຫ້ໄດ້ ແລ້ວຈະເກີດອານິສົງຍິ່ງໃຫຍ່ມະຫາສານ ດັ່ງທີ່ພະມະຫາເຖລະສອງອົງໄດ້ກ່າວໄວ້ໃນອັດຖະກະຖາຂຸດທະກະນິກາຍ ຂຸດທະກະປາທະ ໃນສ່ວນຂອງນິທິກັນດະສູດ. ນີ້ກໍເປັນຫຼັກຖານທີ່ຢັ້ງຢືນວ່າອານິສົງຍິ່ງໃຫຍ່ມະຫາສານ. ແມ້ແຕ່ໃນຂຸດທະກະປາທະ ນິທິກັນດະສູດ ພະພຸດທະອົງຕັດເຖິງເຈດີວ່າ ເປັນສະຖານທີ່ປະເສີດສຳລັບຝັງຂຸມຊັບ ຄືບຸນກຸສົນ. ອອກຕົນຍາດໂຍມພຸດທະບໍລິສັດທັງຫຼາຍ, ພະຜູ້ມີພະພາກເຈົ້າໄດ້ຕັດເຖິງເຈດີນັ້ນປະດຸດດັ່ງຂຸມຊັບ ໝາຍຄວາມວ່າແນວໃດ? ໝາຍຄວາມວ່າ ຄັນຖ້າວ່າອອກຕົນຍາດໂຍມໄດ້ທຳການບູຊາ ໄດ້ທຳການນອບນ້ອມຕໍ່ເຈດີແລ້ວ ກໍຈະເປັນປະດຸດດັ່ງບຸກຄົນຜູ້ທີ່ທຳການຝັງຂຸມຊັບໄວ້ໃຫ້ກັບຕົນເອງ. ຂຸມຊັບໃນພຸດທະສາສະໜານັ້ນມີຫຼາກຫຼາຍ ອອກຕົນຍາດໂຍມ, ຕັ້ງແຕ່ຂຸມຊັບລະດັບເບື້ອງຕົ້ນຈົນຮອດຂຸມຊັບລະດັບສູງສຸດ. ຂຸມຊັບໃນທາງພຸດທະສາສະໜານັ້ນ ເປັນຂຸມຊັບທີ່ຍັງປະໂຫຍດໃຫ້ເກີດໃນພົບນີ້, ຍັງປະໂຫຍດໃຫ້ເກີດໃນພົບໜ້າ, ຍັງປະໂຫຍດໃຫ້ເກີດໃນພົບຍິ່ງໆ ຄືປະໂຫຍດໃນໂລກນີ້, ປະໂຫຍດໃນໂລກໜ້າ ແລະ ປະລະມັດຖະປະໂຫຍດ, ປະໂຫຍດສູງສຸດນັ້ນຄືມັກຜົນນິບພານ. ການທີ່ພະຜູ້ມີພະພາກເຈົ້າຊົງສັນລະເສີນໃນສ່ວນຂອງເຈດີວ່າເປັນການຝັງຂຸມຊັບໄວ້ ນັ້ນຄືບຸນກຸສົນ ຕາມທີ່ປາກົດໃນພະສູດຕັນຕະປິດົກ ນິທິກັນດະສູດ ໃນຂຸດທະກະນິກາຍ ຂຸດທະກະປາທະ ໃນສ່ວນຄາຖາທີ 7 ເຊິ່ງກໍມີຂຸມຊັບຢູ່ຫຼາກຫຼາຍດຽວກັນ ອອກຕົນຍາດໂຍມ. ສ່ວນໃນມິລິນທະປັນຫາ ໃນຕອນວ່າດ້ວຍອະນຸມານປັນຫາກັນ ເປັນການກ່າວເຖິງການອຸປະມາເຖິງພະເຈດີວ່າປະດຸດດັ່ງຫ້າງສັບພະສິນຄ້າ ເປັນສິ່ງທີ່ປະເສີດທີ່ໃຫ້ສົມບັດຕ່າງໆ ດັ່ງທີ່ບົດສົນທະນາຂອງພະເຈົ້າມິລິນກັບພະນາຄະເສນເຖລະ ດັ່ງຕໍ່ໄປນີ້. ພະເຈົ້າມິລິນໄດ້ຕັດຖາມພະນາຄະເສນເຖລະວ່າ ພະຜູ້ເປັນເຈົ້າ, ຂ້າແດ່ພະນາຄະເສນຜູ້ຈະເລີນ, ຕະຫຼາດສິ່ງທັງປວງຂອງພະຜູ້ມີພະພາກເຈົ້າເປັນຢ່າງໃດ? ພະນາຄະເສນເຖລະໄດ້ຖວາຍພະພອນວ່າ ຕະຫຼາດສິ່ງທັງປວງຂອງພະຜູ້ມີພະພາກເຈົ້າ ຄືພະພຸດທະພົດມີອົງເກົ້າປະການ ມີ ສຸດຕັງ ເຄຍຍັງ ເວຍຍາກະລະນັງ ຄາທຸທານະຕິວຸດຕະກັງ ສາຕະກັບພຸຕະເວທັນລັງ ນະວັງຄັງ ສັດຖຸສາສະນັງ. ສຸດຕະ ເຄຍຍະ ເວຍຍາກະລະນະ ຄາຖາ ອຸທານ ອິຕິວຸດຕະກະ ສາຕະຕະກະ ອະພູຕະ ແລະ ເວທັນລະ. ນີ້ເອີ້ນວ່າພຸດທະພົດມີອົງເກົ້າປະການ ອອກຕົນຍາດໂຍມ. ພະນາຄະເສນເຖລະຈຶ່ງໄດ້ຖວາຍພະພອນຕໍ່ໄປວ່າ ພະສາລີລິກະເຈດີ, ບໍລິໂພກເຈດີ, ພະສັງຄະລັດຕະນະ ໃນຕະຫຼາດສິ່ງທັງປວງ ພະຜູ້ມີພະພາກເຈົ້າຊົງສະເໜີສິນຄ້າຄື ຊາຕິຊາດສົມບັດ, ຊົງສະເໜີສິນຄ້າຄືໂພຄະສົມບັດ, ຊົງສະເໜີສິນຄ້າຄືອາຍຸສົມບັດ, ຊົງສະເໜີສິນຄ້າຄືອາໂລຄະຍະສົມບັດ ແລະ ຊົງສະເໜີສິນຄ້າຄືວັນນະສົມບັດ, ປັນຍາສົມບັດ, ມະນຸດສົມບັດ, ທິບພະຍະສົມບັດ, ນິບພານສົມບັດ. ຂໍຖວາຍພະພອນມະຫາບໍພິດ, ໃນຕະຫຼາດທັງປວງນັ້ນ ບຸກຄົນພວກທີ່ຕ້ອງການສິນຄ້າຄືສົມບັດນັ້ນໆ ຍ່ອມຈະໃຊ້ຊັບຂອງຕົນເອງນັ້ນຊື້ສິນຄ້າ ຈັບຈ່າຍສົມບັດຕ່າງໆ ແຕ່ລະຢ່າງທີ່ຕົນເອງປາດຖະໜາໄປ. ບາງພວກໃຊ້ສົມບັດຄືການສະມາທານສິນຊື້, ບາງພວກໃຊ້ສົມບັດຄືການສະມາທານອຸໂບສົດເປັນເຄື່ອງໃນການຈັບຈ່າຍໃຊ້ສອຍ, ເປັນເຄື່ອງໃນການຊື້ແລກປ່ຽນມາ. ບາງພວກກໍໃຊ້ຊັບໂດຍການທັບທຽນກັນໄປ, ນັບຕັ້ງແຕ່ຊັບແມ້ພຽງເລັກນ້ອຍກໍຍ່ອມໄດ້ສົມບັດທັງຫຼາຍ, ປຽບສະເໝືອນທີ່ຕະຫຼາດຂອງມະຫາຊົນຕ່າງໆ ປະຊາຊົນຍ່ອມຈະໃຊ້ຊັບໂດຍທັດທຽມກັນໄປ, ນັບຕັ້ງແຕ່ຊັບພຽງເລັກນ້ອຍ ຄືເຂົ້າສານ, ຖົ່ວຂຽວ, ຖົ່ວລະສະມາດ, ຍ່ອມຮັບເອົາເຂົ້າສານ, ຖົ່ວຂຽວ, ຖົ່ວລະສະມາດນັ້ນໄປໄດ້ສັນໃດ. ໃນຕະຫຼາດຂອງພະຜູ້ມີພະພາກເຈົ້າ, ບຸກຄົນຍ່ອມຈະໃຊ້ຊັບນັ້ນທັດທຽມກັນ, ມີລາຄາເທົ່າທຽມກັນ, ແລ້ວຈະແລກປ່ຽນເອົາຊັບສົມບັດນັ້ນໄປຕາມທີ່ຕົນເອງມີຊັບສົມບັດ. ນັບຕັ້ງແຕ່ຊັບພຽງເລັກນ້ອຍໄປຈົນຮອດຊັບຢ່າງຍິ່ງ. ຂໍຖວາຍພະພອນ, ນີ້ແຫຼະຄືຕະຫຼາດຂອງອົງສົມເດັດພະຜູ້ມີພະພາກເຈົ້າ. ອັນນີ້ກໍເປັນຄຳວິສັດສະນາ, ຄຳຖວາຍພະພອນຂອງພະນາຄະເສນເຖລະ, ເຊິ່ງອາດຕະມາພາບຫຍິບຍົກມາພຽງເລັກນ້ອຍ. ຖ້າອອກຕົນຍາດໂຍມຢາກຈະຮູ້ລາຍລະອຽດ ກໍໃຫ້ໄປຫາອ່ານໃນຄຳພີມິລິນທະປັນຫາ ໃນສ່ວນຂອງອະນຸມານປັນຫາ ກໍຈະຮູ້ເລື່ອງລາຍລະອຽດກ່ຽວກັບອຸປະມາຂໍ້ປຽບທຽບກ່ຽວກັບໃນທຳມະວິໄນຂອງອົງສົມເດັດພະຜູ້ມີພະພາກເຈົ້ານີ້ເໝືອນດັ່ງຕະຫຼາດ. ອອກຕົນຍາດໂຍມພຸດທະບໍລິສັດຊາວລາວບັນດາເຜົ່າ, ສະນັ້ນ ໃນສ່ວນຂອງການບູຊາພະເຈດີຕາມທີ່ຄຳພີຕ່າງໆນັ້ນກໍມີຫຼາກຫຼາຍ, ກໍມີອານິສົງຢູ່ຫາປະມານບໍ່ໄດ້ ແລະ ການບູຊາເຈດີນັ້ນກໍມີທັງໝົດຢູ່ສີ່ປະເພດດ້ວຍກັນ ຄື ບູຊາເຈດີທີ່ເກີດຈາກບໍລິໂພກເຈດີ, ບູຊາເຈດີອັນເກີດຈາກທາຕຸເຈດີ, ບູຊາທຳມະເຈດີ, ບູຊາອຸທິດສະກະເຈດີ. ຢ່າງໃດຢ່າງໜຶ່ງນີ້ຈັດຊື່ວ່າເປັນການບູຊາແລ້ວ, ເປັນການບູຊາຕໍ່ອົງສົມເດັດພະສຳມາສຳພຸດທະເຈົ້າ. ການບູຊາຕໍ່ພະເຈດີນີ້ຕ້ອງເກີດຈາກບຸກຄົນຜູ້ທີ່ມີຈິດສັດທານອບນ້ອມຕໍ່ພະລັດຕະນະໄຕເປັນຕົ້ນເທົ່ານັ້ນ. ຄັນຖ້າວ່າຄົນທົ່ວໄປບາງຄົນເຂົ້າມາວັດແລ້ວ ຖ້າບໍ່ມີສັດທາ, ບໍ່ມີຄວາມພໍໃຈ, ບໍ່ຍັງໃຈໃຫ້ເຫຼື້ອມໃສແລ້ວ ກໍຈະເກີດປະຕິຄະ, ເກີດຄວາມຂຸດເຄືອງໃນໃຈວ່າ ເປັນຫຍັງນໍຈະຕ້ອງມາບູຊາ, ບູຊານີ້ບໍ່ມີປະໂຫຍດປະຢຳແມ່ນຫຍັງດອກ. ບາງທີອາດຈະຫ້າມຄົນອື່ນກໍມີໄດ໋. ຢ່າງເຊັ່ນວ່າບາງຄົນໃນຄອບຄົວດຽວກັນນະ ຜູ້ໜຶ່ງມີສັດທາບູຊາເຈດີ, ອີກຄົນໜຶ່ງນີ້ໄປຫ້າມກັນຈັ່ງຊີ້ນະ ເປັນບາບເດີ ອອກຕົນຍາດໂຍມ, ເປັນບາບຢ່າງຍິ່ງ. ດັ່ງມີຫຼັກຖານໃນເປຕະວັດຖຸອັດຖະກະຖາ ເຊິ່ງໂທດທີ່ໄດ້ຈາກການຄັດຄ້ານບຸກຄົນຜູ້ທີ່ບູຊາພະເຈດີ ດັ່ງທີ່ອາຈານພະທຳມານັນທະມະຫາເຖລະ ອັກຄະລະມະຫາບັນດິດ ໄດ້ອ້າງເອົາຢູ່ໃນເປຕະວັດຖຸອັດຖະກະຖາມາວ່າ ໃນມື້ໜຶ່ງ ພະມະຫາກັດສະປະເຖລະໄດ້ພົບເຫັນເປດຕົນໜຶ່ງມີຮ່າງກາຍເນົ່າເໝັນ ແລະ ມີກິ່ນເນົ່າເໝັນອອກຈາກປາກ, ກຳລັງຄ້ຽວກິນໜອນຢູ່. ຈຶ່ງໄດ້ຖາມວ່າ ດູກ່ອນທ່ານເປດ, ເຈົ້າໄດ້ເຄີຍເຮັດກຳແມ່ນຫຍັງມາໃນພົບກ່ອນເດ? ເປັນຫຍັງຈຶ່ງມາຕ້ອງມາຄ້ຽວກິນໜອນ? ເປັນຫຍັງຈຶ່ງມີປາກອັນເນົ່າເໝັນເຊັ່ນນີ້? ເປດຕົນນັ້ນກໍໄດ້ຂາບຮຽນພະເຖລະວ່າ ຂ້າແດ່ທ່ານຜູ້ຈະເລີນ, ພົບກ່ອນນັ້ນຂ້າພະເຈົ້າເຄີຍເປັນຜູ້ທີ່ມີຊັບຫຼາຍໃນເມືອງລາຊະຄຶ, ໄດ້ຫ້າມພັນລະຍາ, ຫ້າມບຸດສາວ, ຫ້າມລູກສະໃພ້ ທີ່ກຳລັງຈະໄປບູຊາພະເຈດີດ້ວຍດອກໄມ້ ແລະ ຂອງຫອມ. ຂ້າພະເຈົ້າໄດ້ກະທຳອະກຸສົນລະກຳເຊັ່ນນັ້ນ ເພາະການຕຳໜິຄັດຄ້ານການບູຊາພະເຈດີ. ເຫດສະນັ້ນ ຂ້າພະເຈົ້າຈຶ່ງໄດ້ສະເຫວີຍທຸກຂະເວທະນາໝົກໄໝ້ຢູ່ໃນນະຮົກເຖິງ 86,000 ປີ. ບຸກຄົນຜູ້ທີ່ຕຳໜິພະເຈດີຂອງພະສຳມາສຳພຸດທະເຈົ້າ ຈະເຫີນຫ່າງຈາກບຸນອັນເກີດຈາກການບູຊາພະເຈດີ. ບຸກຄົນຜູ້ບູຊາພະເຈດີດ້ວຍດອກໄມ້ ສາມາດທີ່ຈະສະເຫວີຍວິບາກທີ່ເປັນບຸນ, ເປັນຜູ້ທັດຊົງດອກໄມ້ຕົກແຕ່ງຮ່າງກາຍ, ມີຊັບສົມບັດຫຼວງຫຼາຍ, ເຫາະເຫີນໄປໃນທາງອາກາດໄດ້. ດັ່ງນັ້ນ, ບຸກຄົນຜູ້ມີປັນຍາ ມີຄວາມເຂົ້າໃຈຢ່າງແທ້ຈິງໃນຜົນບຸນທີ່ໜ້າອັດສະຈັນນີ້ ກໍຄວນທີ່ຈະນອບນ້ອມບູຊາພະສຳມາສຳພຸດທະເຈົ້າ. ຫຼັງຈາກທີ່ຂ້າພະເຈົ້າໄດ້ຫຼຸດພົ້ນຈາກເປຕະວິໄສແລ້ວ, ຫາກໄດ້ເກີດເປັນມະນຸດອີກ, ຂ້າພະເຈົ້າຈະບໍ່ປະໝາດ ແລະ ຈະບູຊາພະເຈດີໂດຍສະໝ່ຳສະເໝີຢ່າງນີ້ແນ່ນອນ. ເຫັນບໍ່ ອອກຕົນຍາດໂຍມ? ນີ້ເປັນຄຳສະຫຼົດໃຈ, ນີ້ເປັນຄຳສາລະພາບຂອງພະຍາເປດຕົນນັ້ນ. ເປດຕົນນັ້ນໄດ້ຄັດຄ້ານລູກ, ຄັດຄ້ານເມຍ, ຄັດຄ້ານລູກ, ຄັດຄ້ານລູກສະໃພ້, ບໍ່ໃຫ້ໄປບູຊາພະເຈດີ. ອີກບໍ່ພໍຍັງຕຳໜິພະເຈດີອີກຕື່ມ. ດ້ວຍວິບາກກຳເຊັ່ນນັ້ນ, ຕົນເອງຈຶ່ງໄດ້ໄປເກີດເປັນເປດ, ມີປາກອັນເນົ່າເໝັນ, ຄ້ຽວກິນໜອນຢູ່ຕະຫຼອດ, ເປັນເວລາຢູ່ຈັກປີ ອອກຕົນຍາດໂຍມ? 86,000 ປີ. ສະນັ້ນເປດຕົນນີ້ກໍຈຶ່ງໄດ້ສັ່ງໃຫ້ກັບມະຫາຊົນຊາວໂລກວ່າ ໂອ້ຍ ຜູ້ມີປັນຍາເອີຍນະ, ຄົນມີປັນຍານະ ຄວນທີ່ຈະບູຊາເດີ, ຄວນທີ່ຈະນອບນ້ອມບູຊາຕໍ່ພະເຈດີຂອງອົງສົມເດັດພະພຸດທະເຈົ້າເດີ. ເພາະຫຍັງຈຶ່ງຕ້ອງບູຊາ? ເພາະວ່າການບູຊາເຈດີນັ້ນມີອານິສົງຫຼາຍ, ເຮັດໃຫ້ບຸກຄົນຜູ້ນັ້ນຈະເປັນຜູ້ທີ່ໄດ້ໂພຄະຊັບ, ສາມາດທີ່ຈະໄດ້ໄປເກີດຢູ່ກັບເທບພະບຸດເທບທິດາ. ແມ້ແຕ່ຕົວຂ້າພະເຈົ້ານະ ຖ້າໄດ້ເກີດເປັນມະນຸດແລ້ວ ຕໍ່ໄປຂ້າພະເຈົ້າຈະບໍ່ເຮັດແບບນີ້ອີກຕື່ມ. ເປດຕົວນີ້ມັນສັ່ງເຮົາໄດ໋, ສັ່ງອອກຕົນຍາດໂຍມ, ແມ້ກະທັ່ງພະພິກຂຸສົງອົງສາມະເນນໄດ໋ ບອກວ່າ ຂ້າພະເຈົ້າໄດ້ເກີດເປັນມະນຸດອີກ, ຂ້າພະເຈົ້າຈະບໍ່ປະໝາດແລ້ວ, ຂ້າພະເຈົ້າເຂັດ, ຂ້າພະເຈົ້າຫຼາບແລ້ວ, ຕ້ອງມາໝົກມາໄໝ້ຢູ່ໃນນະຮົກນີ້ເປັນເວລາຢູ່ໝື່ນໆປີ. ຖ້າເກີດເປັນມະນຸດອີກ ຈະຕັ້ງໃຈບູຊາພະເຈດີ. ສະນັ້ນ ເຮົາມີໂອກາດໄດ້ເກີດເປັນມະນຸດແລ້ວ ຢ່າໄປປະໝາດ, ຕ້ອງໝັ່ນບູຊາພະເຈດີ. ແມ້ແຕ່ດອກໄມ້ພຽງດອກດຽວ ກໍມີອານິສົງຍິ່ງໃຫຍ່ມະຫາສານ. ດັ່ງທີ່ອາດຕະມາພາບ ຫຼືວ່າດັ່ງທີ່ຕົວອາດຕະມາເອງໄດ້ແນະນຳສາມະເນນພາຍໃນວັດນະ ໃຫ້ໝັ່ນບູຊາພະເຈດີ. ບໍ່ວ່າຈະບູຊາໂດຍການປັດຕາດກວາດຢູ ບໍ່ວ່າຈະບູຊາໂດຍການດອກໄມ້ທູບທຽນ ບໍ່ວ່າຈະບູຊາໂດຍເຄື່ອງຫອມ ຫຼືວ່າບູຊາໂດຍການທຳການສັກກາລະ ຍ່າງໄປກາຍມາກໍຮູ້ສັງລວມສັງວອນ ກາຍສຳລວມວາຈານອບນ້ອມ ຈະຂຶ້ນເຈດີກໍຖອດເກີບ ບໍ່ໃສ່ເກີບຂຶ້ນໄປຢຽບ. ນີ້ຄືເປັນການປະຕິບັດ ເປັນການນອບນ້ອມ ເປັນບຸນຢູ່ຕະຫຼອດເລີຍ. ເຮົາເຕືອນຍາດໂຍມ ຖ້າຢາກໄດ້ບຸນກໍໃຫ້ໄປປະຕິບັດ ຖ້າບໍ່ເຊັ່ນນັ້ນແລ້ວລະວັງຈະເປັນເໝືອນດັ່ງເປດຕົນນີ້ ເຜີໆໄປຄັດຄ້ານຄົນອື່ນ. ເຮີ້ຍ ຢ່າສູ່ໄປບູຊາ ບໍ່ໄດ້ຜົນດອກ ໄຫວ້ແມ່ນຫຍັງເຈດີ ເສຍເງິນເສຍຄຳ ເສຍເວລາ ເສຍເວລາ ເອົາເວລາໄປຫາຢູ່ຫາກິນດີກວ່າ. ໂອ້ຍ ຫາຮູ້ບໍ່ວ່ານັ້ນເປັນການຂຸດຂຸມນະຮົກໃຫ້ກັບຕົນເອງເດີ ເຕືອນຍາດໂຍມເນາະ. ສະນັ້ນ ໂທດຂອງບຸກຄົນຜູ້ທີ່ປະພຶດຜິດ ຫຼືວ່າທຳລາຍພະເຈດີກໍມີແທ້ ເຕືອນຍາດໂຍມ. ບາງຄົນບໍ່ບູຊາເຈດີແລ້ວ ຍັງໄປທຳລາຍເຈດີອີກຕື່ມ ໄປຂຸດ ໄປທຸບ ໄປຕ່ອຍ ຫຼືແມ້ໄປຕັດຕົ້ນໄມ້ສີມະຫາໂພດ້ວຍໂທສະຈະລິດ ດ້ວຍຈິດທີ່ພະຍາບາດ ດ້ວຍຈິດທີ່ເສົ້າໝອງ ດ້ວຍຈິດທີ່ຜູກອາຄາດ ຫຼືວ່າປະຕິຄະຕໍ່ເຈດີ ມີໂທດຢ່າງຍິ່ງ. ດັ່ງໃນຫຼັກຖານໃນອັງຄຸດຕະລະນິກາຍອັດຖະກະຖາ ໄດ້ກ່າວໄວ້ວ່າ ບຸກຄົນຜູ້ປະພຶດຜິດ ຫຼືທຳລາຍພະເຈດີ ເພາະຄວາມໂກດ ຫຼືຄວາມຫຼົງກໍຕາມ ຈະໄດ້ຮັບຄຳຄໍລະຫາ ຕິສິນນິນທາ ຈາກມະນຸດ ແລະ ເທວະດາໃນປັດຈຸບັນ. ຫຼັງຈາກທີ່ສິ້ນຊີວິດໄປແລ້ວ ຈະໝົກໄໝ້ຢູ່ໃນນະຮົກຕະຫຼອດກັບເລີຍທີດຽວ ດ້ວຍກຳທີ່ຕົນເອງກໍ່ໄວ້ ອັນສະເໝີດ້ວຍອະນັນຕະລິຍະກຳ. ເຫັນບໍ່ ອອກຕົນຍາດໂຍມ? ອະນັນຕະລິຍະກຳນີ້ເປັນຄຸລຸກຳ ຄຸລຸກຳຝ່າຍຊົ່ວ ເປັນກຳໜັກຫ້າຢ່າງ ມີມາຕຸຄາດຂ້າແມ່ ປິຕຸຄາດຂ້າພໍ່ ອະລະຫັນຕະຄາດຂ້າພະອະລະຫັນ ໂລຫິຕຸປະບາດ ເຮັດໃຫ້ພະໂລຫິດຂອງອົງສົມເດັດພະສຳມາສຳພຸດທະເຈົ້າຫໍ່ຂຶ້ນ ແລະ ສັງຄະເພດ ຍຸຍົງສົ່ງໃຫ້ແຕກຈາກຄວາມສາມັກຄີກັນ. ການທຳລາຍພະເຈດີ ທຳລາຍພະສີມະຫາໂພດ້ວຍຄວາມໂກດ ດ້ວຍຄວາມຫຼົງ ກຳນັ້ນຈະທັບທຽມສະເໝີດັ່ງກັບອະນັນຕະລິຍະກຳເລີຍທີດຽວໃດ໋. ເມື່ອຮູ້ເຊັ່ນນີ້ແລ້ວ ໃຫ້ເຮົາຈົ່ງສັງວອນລະວັງ ລະວັງໄວ້ໃຫ້ດີ. ດັ່ງມີຫຼັກຖານໃນມັດສະມະນິກາຍອັດຖະກະຖາ ໄດ້ຍົກຫຼັກຖານກ່ຽວກັບກຳທີ່ທຳລາຍພະເຈດີນັ້ນສະເໝີດ້ວຍອະນັນຕະລິຍະກຳວ່າ ອະທະ ເຢ ຈະ ປະລິນິບພຸເຕ ຕະຖາຄະເຕ ເຈຕິຍັງ ພິນທັນຕິ ໂພທິງ ສັນທັນຕິ ທາຕຸມຫິ ອຸປະກະມັນຕິ ເຕສັງ ກິງ ໂຫຕີຕິ ພາລິຍັງ ກຳມັງ ໂຫຕິ ອະນັນຕະລິຍະສະທິສັງ. ຄວາມແປກໍຄືວ່າ ຖາມວ່າ ຕໍ່ມາເມື່ອພະຕະຖາຄົດສະເດັດປະລິນິບພານແລ້ວ, ຊົນເຫຼົ່າໃດທຳລາຍພະເຈດີ, ທຳລາຍຕົ້ນພະສີມະຫາໂພ, ປະທຸສະຮ້າຍພະບໍລົມມະທາດ, ກຳແມ່ນຫຍັງຈະເກີດແກ່ບຸກຄົນເຫຼົ່ານັ້ນ? ຕອບວ່າ ການກະທຳເຊັ່ນນັ້ນເປັນກຳໜັກສະເໝີດ້ວຍອະນັນຕະລິຍະກຳ. ເຫັນບໍ່ ຫຼັກຖານ ອອກຕົນຍາດໂຍມ ມີບາລີປາກົດໄວ້ຫຼັກຖານ ອາຈານທຳມານັນທະໄດ້ລວບລວມໃຫ້ເຮົາສຶກສາລຽບເປັນທີ່ຮຽບຮ້ອຍແລ້ວ. ສະນັ້ນ ເມື່ອຮູ້ເຊັ່ນນີ້ແລ້ວ ອອກຕົນຍາດໂຍມກໍຄວນທີ່ຈະສັງວອນລະວັງ ຢ່າໄປປະທຸສະຮ້າຍເຈດີ ຫຼືວ່າພະສີມະຫາໂພດ້ວຍໂທສະຈະລິດ ດ້ວຍຄວາມໂກດ. ແລະ ການສ້າງເຈດີນັ້ນກໍມີປະເພນີນິຍົມທີ່ແຕກຕ່າງກັນໄປ. ບາງເຂດ ບາງທ້ອງຖິ່ນກໍສ້າງເຈດີມາແລ້ວ ຕ້ອງມີການສົມໂພດ ມີການສະເຫຼີມສະຫຼອງ, ເຊິ່ງໃນການຍົກສັດ ຫຼືວ່າຍົກຊໍ່ຟ້າພະເຈດີນັ້ນ ກໍໄດ້ມີປາກົດໃນພະໂພທິສັດ ເມື່ອສະເຫວີຍພະຊາດເປັນພາມນາມວ່າສັງຄະ ຢູ່ໃນເມືອງຕັກກະສິລາ ໄດ້ຍົກຊໍ່ຟ້າພະເຈດີ ບັນຈຸພະບໍລົມສາລີລິກະທາດຂອງພະປັດເຈກະພຸດທະເຈົ້ານາມວ່າສຸສີມະ ເຊິ່ງເປັນບຸດຊາຍຂອງຕົນເອງ. ແລະ ໃນພະໄຕປິດົກກໍໄດ້ພົບເຫັນເລື່ອງການຍົກຊໍ່ຟ້າພະເຈດີ. ເລື່ອງນີ້ເປັນເລື່ອງທຳອິດສຸດ, ຈາກນັ້ນຈຶ່ງຈະມີປະເພນີການຍົກຊໍ່ຟ້າພະເຈດີຕໍ່ໆກັນມາ. ນັ້ນກໍເປັນປະເພນີທີ່ປະຕິບັດທີ່ຖືກຕ້ອງຕາມພຸດທານຸຍາດ ຫຼືວ່າຖືກຕ້ອງຕາມບູຮານປະເພນີ. ອອກຕົນຍາດໂຍມ ພຸດທະບໍລິສັດຊາວລາວບັນດາເຜົ່າທີ່ໄດ້ມາວັດພະທາດສຸວັນນະຜາຄຳແຫ່ງນີ້ແລ້ວ ໄດ້ທຳການບູຊາ ເຈດີພະທາດສຸວັນນະຜາຄຳ ກໍຂໍໃຫ້ນ້ອມຈິດນ້ອມໃຈລຳລຶກເຖິງຄຸນຂອງພະລັດຕະນະໄຕໃຫ້ຍິ່ງໆ, ໃຫ້ນ້ອມຈິດນ້ອມໃຈບູຊາພະເຈດີ ດ້ວຍຈິດອັນປະກອບໄປດ້ວຍມະຫາກຸສົນ, ດ້ວຍຈິດທີ່ແໜ້ວແນ່ ສັດທາ ໝັ້ນຄົງໃນພະລັດຕະນະໄຕ ແລ້ວກໍຈະເກີດມີພະລານິສົງຍິ່ງໃຫຍ່ມະຫາສານ, ຈະເຮັດໃຫ້ບຸກຄົນຜູ້ທີ່ທຳການບູຊາ, ເຮັດໃຫ້ບຸກຄົນຜູ້ທີ່ທຳການນອບນ້ອມລຳລຶກເຖິງຄຸນຂອງພະຈອມມຸນີ ສີສັກກະຍະບຸດ ພຸດທະໂຄດົມ ບໍລົມມະໄຕໂລກະນາດ ໃຫ້ໄດ້ເກີດພຸດທານຸພາບ, ທຳມານຸພາບ, ສັງຄານຸພາບຂຶ້ນໃນຈິດໃນໃຈ ແລະ ດ້ວຍອານິສົງເຊັ່ນນີ້ກໍຈະໄດ້ປະທານຄວາມສະຫວັດດີພາບໃຫ້ເກີດຂຶ້ນກັບຕົນເອງ ທັງໃນປັດຈຸບັນນະພົບ ແລະ ໃນພົບໜ້າ ສຳປະລາຍະພົບ ຕະຫຼອດຈົນພົບຢ່າງຍິ່ງ, ກໍຈະເຮັດໃຫ້ປະໂຫຍດໃນປັດຈຸບັນ, ປະໂຫຍດໃນໂລກໜ້າ ແລະ ປະໂຫຍດຢ່າງຍິ່ງນັ້ນມີຂຶ້ນກັບບຸກຄົນຜູ້ທີ່ທຳການບູຊາຕໍ່ພະເຈດີ. ສະນັ້ນໃນມື້ນີ້ ອາດຕະມາພາບຈະໄດ້ສະຫຼຸບໃຫ້ອອກຕົນຍາດໂຍມຟັງອີກຕື່ມເທື່ອໜຶ່ງ. ເຈດີນັ້ນມີຢູ່ສີ່ປະເພດ ແລະ ສີ່ຊະນິດດ້ວຍກັນ. ເຈດີສີ່ປະເພດນັ້ນສ້າງຂຶ້ນມາໄດ້ກໍຕໍ່ເມື່ອເປັນບຸກຄົນສີ່ປະເພດເທົ່ານັ້ນ. ໜຶ່ງ ສ້າງເຈາະຈົງຖວາຍພະສຳມາສຳພຸດທະເຈົ້າ. ສອງ ສ້າງເຈາະຈົງຖວາຍແກ່ພະປັດເຈກະພຸດທະເຈົ້າ. ສາມ ສ້າງເຈາະຈົງຖວາຍແກ່ພະອະລະຫັນຕະສາວົກ. ສີ່ ສ້າງເຈາະຈົງຖວາຍແກ່ພະມະຫາຈັກກະພັດ. ນີ້ເປັນຖູປາລະຫະບຸກຄົນສີ່ຈຳພວກ. ແລະ ເຈດີນັ້ນກໍມີຢູ່ສີ່ຊະນິດດ້ວຍກັນ ກໍຄື ໜຶ່ງ ບໍລິໂພກເຈດີ ເປັນເຈດີທີ່ບັນຈຸບໍລິຂານຂອງອົງສົມເດັດພະຜູ້ມີພະພາກເຈົ້າ ມີບາດ, ສັງຄະຕິ, ຈີວອນ, ສະບົງ, ອັງສະ, ປະຄົດແອວ ຫຼືວ່າໄມ້ເທົາ ຕະຫຼອດຈົນສະຖານທີ່ຕ່າງໆທີ່ພະພຸດທະເຈົ້າຊົງໃຊ້ສອຍ. ສອງ ທາຕຸເຈດີ ເປັນເຈດີທີ່ບັນຈຸພະບໍລົມສາລີລິກະທາດຂອງພະສຳມາສຳພຸດທະເຈົ້າ ແລະ ຫຼື ພະປັດເຈກະພຸດທະເຈົ້າ ຕະຫຼອດຈົນພະອະລະຫັນຕະສາວົກເຈົ້າ. ສາມ ທຳມະເຈດີ ເຈດີຄືພະທຳ ຫຼືວ່າເຈດີທີ່ບັນຈຸໃບລານ, ໜັງສື ເປັນຕົ້ນ. ສີ່ ອຸທິສະກະເຈດີ ເປັນເຈດີທີ່ເຂົາສ້າງເຈາະຈົງຖວາຍແກ່ພະສຳມາສຳພຸດທະເຈົ້າ ຕະຫຼອດຈົນພະພຸດທະຮູບທີ່ສ້າງຂຶ້ນມາກໍຈັດວ່າເປັນເຈດີ. ສະນັ້ນ ຄັນຖ້າວ່າອອກຕົນຍາດໂຍມພຸດທະບໍລິສັດທ່ານໃດໄດ້ທຳການນອບນ້ອມ ໄດ້ທຳການບູຊາເຈດີຢູ່ເນືອງນິດເຊັ່ນນີ້ແລ້ວ ກໍຈະນັບວ່າມີອານິສົງຢ່າງຍິ່ງ, ດັ່ງທີ່ອາດຕະມາພາບໄດ້ຫຍິບຍົກເອົາຫຼັກຖານທີ່ທ່ານພະມະຫາເຖລະສອງອົງນັ້ນ ກໍຄືພະ ຂັນດະສຸມະນະເຖລະ ແລະ ພະໂສປະກະເຖລະ ໄດ້ທຳການຖວາຍດອກໄມ້ແມ້ພຽງດອກດຽວແທ້ໆ ກໍໄດ້ສະເຫວີຍອານິສົງໃນສຸຄະຕິພູມເປັນເວລານານ, ເຮັດໃຫ້ພະມະຫາເຖລະສອງທ່ານນີ້ບໍ່ຮູ້ຈັກຄຳວ່າທຸກຄະຕິເລີຍຕະຫຼອດ 80 ໂກດກັບ. ນີ້ເປັນຜົນການຖວາຍດອກໄມ້ພຽງດອກດຽວ. ອອກຕົນຍາດໂຍມໄດ້ຖືດອກໄມ້ຢູ່ໃນມືແລ້ວ ກໍຂໍໃຫ້ໄປທຳການບູຊາ, ໄປທຳການນອບນ້ອມຕໍ່ເຈດີພະທາດສຸວັນນະຜາຄຳ ຫຼືວ່າເຈດີແຫ່ງອື່ນໆໃນວາລະອື່ນກໍໄດ້, ແລ້ວກໍໃຫ້ຕັ້ງຈິດອະທິຖານໃຫ້ເປັນພາລະວະປັດໄຈ ເພື່ອທີ່ຈະໃຫ້ເຮົາໄດ້ບັນລຸເຊິ່ງມັກຜົນນິບພານ, ກໍຈະເປັນອານິສົງໃຫ້ກັບຕົນເອງ, ກໍຈະເປັນພະລານິສົງຕິດຕາມນຳສົ່ງໃຫ້ຊີວິດມີແຕ່ຄວາມຈະເລີນຮຸ່ງເຮືອງ ທັງໃນປະໂຫຍດຕົນ, ປະໂຫຍດໃນໂລກນີ້, ປະໂຫຍດໃນໂລກໜ້າ ແລະ ປະໂຫຍດໃນໂລກຢ່າງຍິ່ງ. ອອກຕົນຍາດໂຍມພຸດທະບໍລິສັດທັງຫຼາຍທີ່ໄດ້ມາບູຊາພະສີມະຫາໂພ ບູຊາເຈດີ, ອາດຕະມາພາບຢາກຈະຂໍປາລົບວ່າ ການມາບູຊາເຈດີນັ້ນບໍ່ຄວນທີ່ຈະມາບູຊາໂດຍມີຂໍ້ແມ້ ເພື່ອທີ່ຈະໃຫ້ຕອບສະໜອງຕໍ່ຕັນຫາຂອງຕົນເອງ. ບາງຄົນມາບູຊາຫວັງວ່າຢາກຈະໄດ້ຂໍ້ໜຶ່ງ ຂໍ້ສອງ ຂໍ້ສາມ ຂໍ້ສີ່ ຫຼາກຫຼາຍຂໍ້, ຖ້າໄດ້ເຊັ່ນນັ້ນແລ້ວຈະມາແກ້ບະແກ້ບົນ, ຖ້າບໍ່ໄດ້ແລ້ວຈະບໍ່ມາ. ອັນນີ້ກໍເປັນການທີ່ປະຕິບັດຕໍ່ພຸດທະສະຖານ, ເຂດພຸດທະສະຖານນັ້ນຍັງບໍ່ເໝາະສົມເທື່ອ. ບູຊາພະເຈດີນັ້ນຕ້ອງມີຈິດເພື່ອທີ່ຈະມຸ່ງໝັ້ນໃຫ້ໃຈຕົນເອງນັ້ນເຊື່ອມໂຍງກັບພຸດທະຄຸນໃຫ້ໄດ້ ຈຶ່ງຈະເກີດພະລານິສົງ. ສະນັ້ນໃນມື້ນີ້ ອາດຕະມາພາບປາລົບທຳມະກະຖານໃນເລື່ອງຂອງເຈຕິຍະສະຖານ ໃຫ້ອອກຕົນຍາດໂຍມໄດ້ເກີດຄວາມເຂົ້າອົກເຂົ້າໃຈ ເພື່ອທີ່ຈະໄດ້ເປັນແນວທາງໃນການໄປປະພຶດປະຕິບັດສືບໄປໃນພາຍພາກໜ້າ ເນື່ອງໃນວັນສຳຄັນທາງພຸດທະສາສະໜາ ນັ້ນກໍຄືເປັນວັນທີ່ເຮົາຊາວພຸດທະບໍລິສັດ ໄດ້ທຳການສະເຫຼີມສະຫຼອງພະທາດຫຼວງວຽງຈັນ ແລະ ໄດ້ທຳການສະເຫຼີມສະຫຼອງພະທາດສຸວັນນະຜາຄຳໄປພ້ອມໆກັນ ທີ່ຊາວແຂວງບໍ່ແກ້ວໄດ້ຈັດງານສະເຫຼີມສະຫຼອງທຸກໆປີມາ. ທ້າຍສຸດນີ້ ອາດຕະມາພາບສະແດງທຳມະກະຖານໃນເລື່ອງເຈຕິຍະສະຖານ ກໍເຫັນວ່າສົມຄວນແກ່ເວລາແລ້ວ. ຂໍອ້າງເອົາຄຸນພະລັດຕະນະໄຕ ແລະ ບຸນກຸສົນທີ່ອອກຕົນຍາດໂຍມ ພະພິກຂຸສົງສາມະເນນ ອອກຕົນຍາດໂຍມໄດ້ປະພຶດປະຕິບັດມາ ໃຫ້ອະພິບານ ໃຫ້ທ່ານທັງຫຼາຍເປັນຜູ້ທີ່ມີປັນຍາເໝືອນດັ່ງພະສາລີບຸດ, ໃຫ້ມີຮ່າງກາຍຜຸດຜ່ອງເໝືອນດັ່ງພະມະຫາກັດຈາຍະນະ, ໃຫ້ມີໂພຄະສົມບັດເໝືອນດັ່ງພະສີວະລີ, ໃຫ້ມີບຸດຕີບຸດຕາເໝືອນດັ່ງນາງວິສາຂາ. ແມ່ນວ່າທ່ານທັງຫຼາຍຈະປາດຖະໜາເອົາມະນຸດສົມບັດ, ສະຫວັນສົມບັດ ແລະ ພະນິບພານສົມບັດ ອັນເປັນໄປໂດຍຊອບ ປະກອບໄປໂດຍທຳ ດ້ວຍບຸນກຸສົນ ບຸນຍະບາລະມີທີ່ທ່ານທັງຫຼາຍໄດ້ທຳການນອບນ້ອມບູຊາຕໍ່ພະເຈດີໃນມື້ນີ້, ຂໍໃຫ້ບຸນກຸສົນນັ້ນຈົ່ງເປັນເຄື່ອງສະໜັບສະໜູນໃຫ້ຄຳປາດຖະໜາທຸກທ່ານທຸກຄົນຈົ່ງສຳເລັດຜົນໂດຍເຖີດ. ອາດຕະມາພາບຂໍຈຸຕິທຳມະບັນຍາຍລົງກ່ອນ. ເອວັງກໍມີດ້ວຍປະການລະຊະນີ້.